ຜເຫັນຄລິບນີ້ກໍຝາກເປັນກຳລັງໃຈໃຫ້ບ່າວບຸນຍັງແດ່ເດີ ຄົນສູ້ຊີວິດ ພີ່ນ້ອງເອີຍ. ເອົາລູກເອົາເຕົ້າຂຶ້ນມາເນາະ ຄິດວ່າຊິມາບ່ອນດີໆ ໄດ້ເງິນໄດ້ຄຳ ຜົນສຸດທ້າຍ ໂອ້ຍ ລູກເຕົ້າກໍອົດກໍຢາກ ພີ່ນ້ອງເອີຍ ເພາະວ່າຊິກິນຫຼາຍກໍວ່າເປັນໜີ້ເຂົາຫຼາຍ ກິນເຂົ້າກິນນ້ຳກະ ຄູ່ມື້ນີ້ກະຈົນອົດກິນອົດຢາກເນາະ. ຄັນເຮົາຊິເບີກຫຼາຍໆ ກໍວ່າຢ້ານໜີ້ມັນຫຼາຍຂຶ້ນໄປເທິງມື້ອີກ ກໍເລີຍຈຳເປັນຕ້ອງກິນກະ ກັບເຂົ້າກໍກິນໄປຫັ້ນແຫຼະ ມີຫຍັງກໍກິນໄປເນາະ ກໍປະຢັດອົດອອມເອົານຳ ເພາະວ່າຖ້າວ່າເຮົາຊິກິນຫຼາຍ ມັນຊິ ໜີ້ກໍແຮ່ງຊິທະວີຄູນຂຶ້ນໄປເນາະ. ຈັ່ງໃດກໍ ມັນຫຼາຍຢ່າງຫຼາຍແນວ ພີ່ນ້ອງເອີຍ ຮຽນກໍມັນກໍບໍ່ອອກເນາະ. ຄົນທີ່ມານຳກັນນະ ສວນເຂົາເນາະ ຄົນທີ່ມານຳກັນສວນເຂົາ ເຂົາອອກເບິດແຫຼະ ມີແຕ່ຂອງບ່າວບຸນຍັງບໍ່ອອກ. ສວນເຂົາ ເຂົາອອກ ເຂົາຊິໄດ້ເກັບໝາກ ກໍຄືມັນຊິເປັນແບບນີ້ນະ ແບບວ່າ ສວນເຂົາຫັ້ນ ເຂົາມາແລ້ວເຂົາກໍໄດ້ ເຂົາເຮັດຫຼອກໄວ້ແລ້ວນະ ຄືບ່າວບຸນຍັງມາເລີ່ມໃໝ່ເບິດເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວບຸນຍັງແດ່ເດີ ຄົນສູ້ຊີວິດ ພີ່ນ້ອງເອີຍ. ຂອບມົກຂອບໃຈຫຼາຍໆທີ່ເບິ່ງຄລິບນີ້ ພີ່ນ້ອງເອີຍ.